ມາ ມື້ນີ້ມາຂົ້ວໝີ່ໄວໆກັນ. ລວກໝີ່ໄວໆແລ້ວ ເຮົາກໍເອົາເຄື່ອງປຸງທີ່ໄດ້ຈາກໝີ່ໄວໆ ຈະມີນ້ຳມັນ ເອົານ້ຳມັນມາຊາວໃສ່ເສັ້ນໝີ່ ແລ້ວເຮົາກໍມາລ້າງກຸ້ງກັນ. ຍຸ້ຍຈະລ້າງກຸ້ງ ຍຸ້ຍຈະໃຊ້ນ້ຳສົ້ມສາຍຊູ ແລ້ວກະແປ້ງ ອາດຈະເປັນແປ້ງມັນ ຫຼື ແປ້ງສາລີກໍໄດ້ ແລ້ວແຕ່. ຫຼັງຈາກນັ້ນກໍລວກບັນດາຜັກທີ່ເຮົາຈະເອົາລົງໄປໃນຂົ້ວໝີ່ຫັ້ນ. ຮອບນີ້ກໍຈະມີ ຍຸ້ຍຈະຂົ້ວໃສ່ໝູບົດ ກຸ້ງນຳ ທັບກະທຽມ ຊອຍໝາກເຜັດ ແລ້ວກໍບັນດາແຄຣອດ ໝາກຜັກຫຍັງໃສ່ໄດ້ເລີຍຕາມໃຈ. ແຕ່ວ່າມື້ນີ້ພິເສດຈະໃສ່ຕົ້ນອ່ອນຕາເວັນ ມັນຈະຫອມ ມັນຈະມີກິ່ນຫອມສະເພາະໂຕ ຖືວ່າແຊບເດ້. ນີ້ເນາະ ແລ້ວເຮົາກໍຈະຄົນຂົ້ວໆໄປແບບນີ້ ແລ້ວເຮົາກໍເອົາເສັ້ນໝີ່ລົງບາດນີ້ນະ. ແລ້ວວິທີການປຸງຂອງເຮົາ ເຮົາກໍຈະເອົາເຄື່ອງປຸງທີ່ໄດ້ຈາກໝີ່ໄວໆນັ້ນແຫຼະມາລົງ. ເຮົາອາດຈະຕື່ມນ້ຳມັນຫອຍ ແລະ ສະອິ້ວຝາຂຽວລົງໜ້ອຍໜຶ່ງ ແລະ ຜົງນົວເລັກນ້ອຍ. ແລະ ສູດຂອງຍຸ້ຍເອງຫັ້ນ ຈະກຸ້ງລົງເປັນຂັ້ນຕອນສຸດທ້າຍເນາະ ເພາະວ່າຖ້າເຮົາເອົາຂົ້ວລົງກ່ອນຫັ້ນນະ ມັນຈະເຮັດໃຫ້ມັນຫົດ. ນີ້ເຮົາກໍຈະມາຄົນໆໆໆ ແລ້ວກະພິເສດກໍຄືໃສ່ໃບໂຫລະພາສຸດທ້າຍ ເພື່ອເພີ່ມກິ່ນໃຫ້ມັນຫອມຕື່ມ. ຖ້າວ່າຈາງກໍຕື່ມນ້ຳປາໜ້ອຍໜຶ່ງ. ຫຼັງຈາກທຸກຢ່າງສຸກດີແລ້ວ ເຮົາກໍຕັກເສີບໄດ້ເລີຍທີນີ້ນະ. ສຳລັບຍຸ້ຍເອງຄິດວ່າການເຮັດອາຫານມັນບໍ່ມີສູດຕາຍໂຕ ແລ້ວແຕ່ວ່າເຮົາຈະມັກແບບໃດ ຜູ້ເຮັດມັກລົດຊາດແບບໃດ. ຖ້າວ່າເຮົາມັກຫຼາຍ ມັນກໍກາຍເປັນແຊບຫຼາຍ ເຮົາບໍ່ມັກກໍກາຍເປັນບໍ່ແຊບເທົ່ານັ້ນເລີຍ. ຍຸ້ຍເອງກໍບໍ່ແມ່ນຄົນທີ່ວ່າເຮັດອາຫານເກັ່ງມາກ່ອນ ແຕ່ວ່າກໍຮຽນນຳໂຊຊຽວໄປນີ້ແຫຼະ ບ່ອນນີ້ລົງແບບນີ້ ບ່ອນນີ້ລົງແບບນີ້ ຮຽນຮູ້ໄປ ແລ້ວເຮົາກໍຈຶ່ງມາເລີ່ມເຮັດຄລິບຂອງເຮົາເອງ ເພື່ອວ່າໃຫ້ຜູ້ທີ່ວ່າບໍ່ເປັນກໍມາຄ່ອຍໆຮຽນໄປນຳກັນ. ພາກັນຄິດວ່າຂົ້ວໝີ່ມື້ນີ້ເປັນຕາແຊບບໍ່? ຜູ້ເຮັດນີ້ກໍວ່າແຊບແລ້ວໃດ໋ ແລ້ວສາມີກໍມາຊີມ ເພິ່ນກໍວ່າແຊບ ເພິ່ນວ່າ ເພາະວ່າມື້ນີ້ມີກຸ້ງ.